ແນວໃດໃນການເຮັດວຽກຢູ່ໃນບໍລິສັດເລີບ ATK ນີ້ເຈົ້າ. ມາເລີຍ. ເພິ່ນນັ່ງຢູ່ເນາະ ເພິ່ນວ່າງ. ສະບາຍດີເຈົ້າ ວ່າງບໍ່ເຈົ້າ? ຂໍເວລາ 5 ນາທີໄດ້ບໍ່? ໂດຍ ຂໍແນະນຳໂຕແດ່ເຈົ້າ. ອໍ ຂ້າພະເຈົ້າຊື່ວັດທະນາເນາະ. ຊື່ວັດທະນາເນາະ. ເຈົ້າ. ໂດຍ ເຮັດວຽກຢູ່ນີ້ໄດ້ດົນປານໃດແລ້ວເຈົ້າ? ໄດ້ປີປາຍແລ້ວ. ແລ້ວລາຍໄດ້ໄດ້ຮັບຕໍ່ເດືອນປະມານເທົ່າໃດ? ຫຼັກໆເລີຍກະລະດັບ 5 ລ້ານຂຶ້ນເມືອ ລາຍໄດ້. ໂດຍ ແລ້ວເຮັດຢູ່ນີ້ຫາ ອ້າຍໄດ້ຫຍັງແດ່ກັບບໍລິສັດນີ້? ອໍ ໄດ້ເຮັດຢູ່ນີ້ເນາະ ປັດຈຸບັນນະ ກະມີທັງເງິນເກັບເນາະ ກະບໍ່ຫຼາຍປານໃດ ແຕ່ວ່າກະຫຼັກປະມານ 10 ປາຍລ້ານຂຶ້ນເມືອ ຈາກຄົນທີ່ວ່າບໍ່ເຄີຍມີເງິນເກັບເປັນຂອງຕົວເອງ ແລ້ວກະມີທັງລົດທີ່ວ່າໄດ້ຊື້ອອກລົດຈັກເປັນຄັນແລກຂອງຊີວິດເລີຍເນາະ ກະໄດ້ອອກເລີຍ. ດ້ວຍເງິນຕົວເອງເນາະ. ແມ່ນ ດ້ວຍເງິນຕົວເອງຈາກບໍລິສັດເລີບ ATK ເລີຍ. ແລ້ວລະບົບເຮັດວຽກຢູ່ນີ້ເປັນແນວໃດແດ່ເຈົ້າ? ມັນກະບໍ່ໄດ້ຫຍຸ້ງຍາກປານໃດເນາະ ສຳລັບອັນປຽບທຽບກັບບ່ອນອື່ນເນາະ ແຕ່ວ່າໂຕນີ້ເຮົາຈະໃຊ້ໃນຫຼັກການທີ່ວ່າເຮົາເຮັດວຽກເປັນທີມ ເປັນຄອບຄົວ ແບ່ງລະບົບກັນທີ່ວ່າອັນຄວນເຮັດແບບໃດ ເຮັດແບບໃດ ໂດຍທີ່ວ່າເຂົ້າໃຈງ່າຍ. ໂດຍ ແລ້ວກໍຜ່ານໄປແລ້ວເນາະ ສອງຄົນທີ່ມີລາຍໄດ້ສູງເລີຍແຫຼະ.